ຢູ. はい、皆さんこんにちは。 ກໍຄືທອບປິກ ຫຼືວ່າຄອນເທັນໃນມື້ນີ້ຈະເປັນການຣີວິວ ຫຼືວ່າໂອ້ລົມຖົກປະເດັນກ່ຽວກັບໜັງທີ່ຫາກໍໄປເບິ່ງມາເນາະ ນັ້ນກໍຄື ຈູ ໂດຣາເອມອນ ເດີມູວີ ນັ້ນເອງເນາະ ຊຶ່ງຫາກໍໄປເບິ່ງມາເມື່ອວານນີ້ ແລ້ວຮູ້ສຶກວ່າ ເຮີ້ຍ ມັນເປັນປາກົດການໃໝ່ເວີຍ ໃນແບບມູວີຂອງໂດຣາເອມອນຍຸກໃໝ່ເນາະ ທີ່ແບບເນື້ອເລື່ອງມັນເຂັ້ມຂຸ້ນຂະໜາດນີ້ເນາະ. ກໍຄືຕາມທີ່ຮູ້ກັນເນາະວ່າ ພີມອນ ຫຼືວ່າໂດຣາເອມອນເນາະ ເປັນກາຕູນທີ່ຢູ່ກັບຫຼາຍໆຄົນເນາະ ມາດົນແຮງຫຼາຍປີແຮງ ແລ້ວກະມູວີນີ້ເປັນການສະເຫຼີມສະຫຼອງຄົບຮອບ 45 ປີຂອງເລື່ອງໂດຣາເອມອນ. ສ່ວນຕົວຄິດວ່າເປັນການສະເຫຼີມສະຫຼອງຄົບຮອບ 45 ປີທີ່ສົມມົງມາກໆເລີຍ ເນື່ອງຈາກວ່າຄອນເຊັບໃນພາກນີ້ມັນແບບ ດຽວຄ່ອຍໄປເວົ້າເຖິງເນື້ອຫາໃນຫົວຂໍ້ຖັດໄປເນາະ. ເຊິ່ງຊື່ຂອງພາກນີ້ກໍຄືໂດຣາເອມອນເນາະ ໂນບິຕະ ອາດເວີເທວເນາະ ຫຼືວ່າຊື່ພາສາລາວຈະເປັນເລື່ອງລາວໃນໂລກຮູບແຕ້ມຂອງໂນບິຕະເນາະ. ກໍຄືໃຜຍັງບໍ່ໄດ້ເບິ່ງສາມາດໄປຕາມເບິ່ງກັນໄດ້ເນາະ ແນະນຳວ່າຄົບລົດແນ່ນອນເນາະ. ສຳລັບເນື້ອຫາໃນຄລິບນີ້ຂໍ FYI ໄວ້ກ່ອນນະ ອາດຈະມີແບບການສະປອຍເນື້ອຫາເລັກນ້ອຍເນາະ ພາຍໃນເລື່ອງ ແຕ່ວ່າບໍ່ໄດ້ສະປອຍແບບເນື້ອຫາສຳຄັນຂະໜາດນັ້ນເນາະ. ແລ້ວກະອີກປະເດັນໜຶ່ງເນາະ ຈາກທີ່ແບບຖ້າໄປລົມກັບຄົນທີ່ບໍ່ຮູ້ຈັກ ຫຼືວ່າຄົນທີ່ບໍ່ຄ່ອຍໄດ້ຕາມນະ ຈະເຫັນແບບຄອມເມັນສ່ວນຫຼາຍເນາະ ໃນໂຊຊຽວ ແບບປະເດັນເລື່ອງການເບິ່ງກາຕູນ ຫຼືວ່າເບິ່ງມອນໃນໂຮງອີ່ຫຍັງປະມານນີ້ນະ. ສ່ວນຫຼາຍກະຈະປະມານວ່າແບບ ໃຫຍ່ປານນີ້ແລ້ວເປັນຫຍັງຄືຍັງເບິ່ງກາຕູນເດັກຢູ່? ດ້ວຍຄວາມທີ່ເຮົາໃຫຍ່ມາກັບພີມອນເນາະ ແບບຕິດຕາມມາຕັ້ງແຕ່ນ້ອຍ ສ່ວນຕົວເຮົາກະແບບບໍ່ໄດ້ມີມຸມມອງແບບນັ້ນຢູ່ແລ້ວເນາະ ທີ່ຈະມາຈຳແນກວ່າ ອັນນີ້ເປັນກາຕູນສຳລັບເດັກເທົ່ານັ້ນນາ ອີ່ຫຍັງປະມານນີ້ເນາະ. ເພາະວ່າເນື້ອຫາຂອງໂດເຣມອນເນາະ ຖ້າຄົນທີ່ຕິດຕາມຈະຮູ້ເນາະ ມັນມີແກ່ນຄວາມຮູ້ ຫຼືວ່າມັນມີສະເໜ່ແຝງຢູ່ໃນຫັ້ນນຳ ແບບມັນເລີຍຈຸດນັ້ນມາແລ້ວວ່າທີ່ຈະຕ້ອງແບບຈຳກັດວ່າ ກາຕູນເປັນຂອງເດັກນ້ອຍເທົ່ານັ້ນເນາະ. ສຳລັບໃນ point of view ຫຼືວ່າມຸມມອງຂອງຄົນທີ່ເຂົາເຈົ້າບໍ່ຄ່ອຍໄດ້ຕາມ ກະອາດຈະມີຄວາມຄິດອີກແບບໜຶ່ງ ເຊິ່ງກະບໍ່ໄດ້ໝາຍໃນສ່ວນນີ້ເນາະ. ແລ້ວກະທຸກຄັ້ງເນາະທີ່ມີແບບການ announcement ຫຼືວ່າການປະກາດອອກມາວ່າຈະມີການສ້າງມູວີຂອງພີມອນອອກມາເນາະ ອັນນີ້ກະຈະຮູ້ສຶກຕື່ນເຕັ້ນເປັນພິເສດເນາະ ເພາະວ່າບໍ່ຮູ້ວ່າຈະເປັນທີມໃດ ຫຼືວ່າພາກໃດນະ ເພາະວ່າຕາມທີ່ເຮົາຮູ້ກັນເນາະ ຫຼັກໆ ມູວີຂອງພີມອນເນາະ ຈະມີຢູ່ສອງທີມຫຼັກໆເນາະ. ໜຶ່ງກໍຄືເປັນການຣີເມກ ແລ້ວກະສອງກໍຄືຈະເປັນການສ້າງພາກໃໝ່ຂຶ້ນມາເລີຍເນາະ. ເຊິ່ງຫຼັງໆມານີ້ເນາະ ຕະຫຼາດຂອງມູວີພີມອນແບບຈະເປັນການສ້າງພາກໃໝ່ຂຶ້ນມາຊະສ່ວນໃຫຍ່ເນາະ ຈະບໍ່ຄ່ອຍໄດ້ຣີເມກແລ້ວໃນຊ່ວງນີ້. ຖ້າສັງເກດເນາະ ສາມພາກລ່າສຸດທີ່ຜ່ານມາເນາະ ບໍ່ວ່າຈະເປັນພາກຢູໂທເປຍເນາະ ໂລກຊິມໂຟນີຂອງໂນບິຕະ ແລ້ວກະພາກປັດຈຸບັນນີ້ເນາະ ໂລກຮູບແຕ້ມຂອງໂນບິຕະເນາະ ກໍຈະເປັນພາກໃໝ່ລ່າສຸດທຸກພາກເລີຍ ຈະບໍ່ແມ່ນການຣີເມກເນາະ. ສຳລັບທີມຂອງການຣີເມກນີ້ຈະໝາຍເຖິງການເອົາມູວີພາກເກົ່າໆທີ່ເຄີຍສາຍມາແລ້ວເນາະ ຣີເມກເປັນແອນິເມຊັນໃໝ່ ໃນລາຍເສັ້ນໃໝ່ໆ ຫຼືວ່າມີເພງປະກອບໃໝ່ເສີມເຂົ້າມາເນາະ. ອາດຈະມີແບບບາງຊີນບາງສາກທີ່ແອັດເພີ່ມເຂົ້າມານອກເໜືອຈາກພາກອໍຣິຈິນໍເນາະ ແຕ່ວ່າສ່ວນຫຼາຍກໍຍັງຄົງຄອນເຊັບ ຫຼືວ່າເນື້ອຫາທີ່ຕາມອໍຣິຈິນໍເລີຍເນາະ. ແລ້ວກະສຳລັບເວລາອອກສາຍຂອງມອນ ເດີມູວີເນາະ ສ່ວນຫຼາຍ ອັນນີ້ຈະເປັນຂອງທາງຍີ່ປຸ່ນເນາະ ສ່ວນຫຼາຍທາງຍີ່ປຸ່ນຈະເລີ່ມສາຍໂດເຣມອນພາກໃໝ່ໃນທຸກໆປີເນາະ ກໍຄືມອນພາກໃໝ່ຈະມີປີລະຄັ້ງນະທຸກຄົນ FYI. ແລ້ວກະໃນປະເທດຍີ່ປຸ່ນເນາະ ຈະເລີ່ມຣັນ ຫຼືວ່າເລີ່ມສາຍໂດຣາເອມອນ ເດີມູວີພາກໃໝ່ໆເນາະ ໃນຊ່ວງປະມານເດືອນ 3 ບໍ່ທ້າຍເດືອນ 2 ກະຕົ້ນເດືອນ 3 ປະມານນີ້ເນາະ ເພາະວ່າເປັນຊ່ວງປິດເທີມຂອງໂຮງຮຽນຢູ່ຍີ່ປຸ່ນເນາະ. ຍີ່ປຸ່ນຈະປິດເທີມປະມານເດືອນ 3 ເດືອນ 4 ປະມານນີ້ເນາະ. ສະນັ້ນ ຫຼາຍຄົນອາດຈະຄຸ້ນຕາກັບແບບອານິເມະທີ່ຄອງ ທີ່ວ່າໃດດີ ອານິເມະທີ່ຍຶດໂຮງຢູ່ຊ່ວງແບບເດືອນ 3 ເດືອນ 4 ຢູ່ຍີ່ປຸ່ນ ອາດຈະເປັນໂດຣາເອມອນ ບໍ່ກະໂຄນັນເນາະ ເພາະມັນເປັນຊ່ວງປິດເທີມ. ມາໃນສ່ວນຂອງການຣີວິວເນື້ອຫາຂອງໂດຣາເອມອນ ເດີມູວີ ພາກເລື່ອງລາວໃນໂລກຮູບແຕ້ມຂອງໂນບິຕະ. ຂໍອະນຸຍາດເກລີ່ນກ່ອນວ່າ ອັນນີ້ເປັນແຟນພີມອນມາຕັ້ງແຕ່ເດັກໆເລີຍເນາະ. ຕາມທັງມູວີ ຫຼືວ່າເມະຕອນທຳມະດາກະເບິ່ງຄືກັນເນາະ ແຕ່ອາດຈະບໍ່ໄດ້ເບິ່ງຄົບທຸກຕອນຂະໜາດນັ້ນເນາະ. ຕາມທີ່ຮູ້ກັນ ມອນມັນແບບມີຫຼາຍຕອນມາກເນາະ ທີ່ມີອິມແພັກ ເນື້ອຫາທີ່ມັນແບບອິມແພັກ ຫຼືວ່າເຂັ້ມຂຸ້ນ ສ່ວນຫຼາຍເນາະ ຈະເປັນໃນສ່ວນຂອງພາກເດີມູວີເນາະ. ຖ້າໃຜເປັນຕິ່ງ ຫຼືວ່າເປັນແຟນມອນມາຕັ້ງແຕ່ຕົ້ນໆຫັ້ນນະ ຈະສັງເກດໄດ້ວ່າມູວີຂອງໂດຣາເອມອນຫັ້ນນະ ໃນພາກເກົ່າໆ ຫຼືວ່າແຕ່ກ່ອນເນາະ ມັນຈະມີແບບກິ່ນອາຍ ຫຼືວ່າມັນຈະມີແອບແຝງເນື້ອຫາຄວາມດາກຢູ່ນິດໆເນາະ ຈະມີຄວາມ ດາກ ຄວາມຫຼອນ ແຝງຢູ່ໃນເນື້ອຫານັ້ນ. ອັນນີ້ກະຄິດວ່າເປັນສະເໜ່ຂອງໂດຣາເອມອນມູວີໃນສະໄໝນັ້ນ. ເຊິ່ງພາກນີ້ປີ 2025 ເນາະ ກະໄດ້ນຳກິ່ນອາຍນັ້ນກັບມາ ກໍຮູ້ສຶກວ່າແບບ ມັນກະເປັນມູດທີ່ໜ້າຄິດເຖິງ ວ່າບໍ່ໄດ້ເຫັນແບບໂດຣາເອມອນພາກໃໝ່ໆເຮັດມູດແບບນີ້ມາດົນແລ້ວເນາະ. ເນື່ອງຈາກວ່າໃນຄວາມຄິດເຫັນສ່ວນຕົວນະ ຄິດວ່າມອນຍຸກໃໝ່ນະເຮັດມາຂາຍເດັກຊະສ່ວນຫຼາຍເນາະ ຈະບໍ່ຄ່ອຍແບບມີເນື້ອຫາທີ່ຮຸນແຮງ ຫຼືວ່າມີເນື້ອຫາທີ່ດາກຫຼາຍເນາະ. ແຕ່ວ່າພາກນີ້ຕອບໂຈດເນາະ ມີຄົບທຸກລົດ ສຳລັບໃຜທີ່ແບບອິນກັບເນື້ອຫາມອນໃນຍຸກເກົ່າໆ ອີ່ຫຍັງປະມານນະ ຄິດວ່າພາກນີ້ຕອບໂຈດ. ອໍ ອັນນີ້ສຳລັບຄົນທີ່ອາດຈະຍັງບໍ່ຮູ້ນະ ມອນໂດຣາເອມອນຂອງເຮົາມີເກມໃຫ້ຫຼິ້ນນຳນະ ສຳລັບໃຜທີ່ເປັນສາຍເກມ ແລ້ວກະເປັນຕິ່ງມອນຄືແບບເຮົານັ້ນເອງເນາະ. ອັນນີ້ຈະແນະນຳເກມໜຶ່ງເນາະ ທີ່ກຳລັງປັ່ນຫຼິ້ນຢູ່ຕອນນີ້ເນາະ ກໍຄືເປັນໂດຣາເອມອນ Story of Season ເນາະ. ຈະເປັນເກມຟາມ ເຮັດຟາມແບບຊິວໆ ສະບາຍໆ ແລະ ທີ່ສຳຄັນເນື້ອເລື່ອງເຂັ້ມຂຸ້ນມາກທຸກຄົນ. ອັນນີ້ແບບຢາກປ້າຍຢາໃຫ້ໄປຫຼິ້ນ ເນື້ອເລື່ອງມັນເຂັ້ມຂຸ້ນລະດັບທີ່ແບບສາມາດເອົາມາເຮັດມູວີຕອນໜຶ່ງໄດ້ເລີຍອະ. ອອກທະເລໄປແສນໄກ ກັບມາທີ່ການຣີວິວເນື້ອຫາໂດຣາເອມອນ The Movie 2025 ໂນບິຕະ Art World Tale ຫຼືວ່າເລື່ອງລາວໃນໂລກຮູບແຕ້ມຂອງໂນບິຕະ. ເຊິ່ງອັນນີ້ກະໄດ້ເຮັດຣີວິວໄວ້ຄ່າວໆແລ້ວເນາະ ດຽວຈະແປະໃຫ້ອ່ານເພີ່ມຕື່ມໃນທ້າຍຄລິບເນາະ. ອັນນີ້ແບບນ້ຳຕາຄໍຕັ້ງແຕ່ເພງ OP ຂອງໂດຣາເອມອນຂຶ້ນແລ້ວເນາະ ກໍຄືມັນເປັນເພງທີ່ເຮົາຈະໄດ້ແບບ ເຮົາຈະໄດ້ເຫັນແອນິເມຊັນໃໝ່ໆໃນທຸກໆປີ ກໍເລີຍແບບອົດຕື່ນຕັນກັບງານພາບງານແອນິເມຊັນບໍ່ໄດ້ເນາະ. ແລ້ວກະຮູ້ສຶກວ່າເປັນສະເໜ່ອີກຢ່າງໃນ OP ຕອນນີ້ເນາະ ກໍຄືແບບການນຳເອົາງານພາບງານສິລະປະຕ່າງໆເນາະ ເຂົ້າມາໃນ OP ແລ້ວກະເສີມດ້ວຍຄາແຣັກເຕີຂອງພວກໂດຣາເອມອນເນາະ ເຂົ້າໄປນຳ. ອັນນີ້ກໍຮູ້ສຶກວ່າແບບເປັນອີ່ຫຍັງທີ່ລົງໂຕ ແລ້ວກະໜ້າຮັກດີເນາະ. ຖັດມາຈະເປັນເລື່ອງງານພາບງານແອນິເມຊັນເນາະ ອັນນີ້ບໍ່ຕ້ອງເວົ້າເຖິງເລີຍເນາະ ພີ່ມອນບໍ່ເຄີຍເຮັດໃຫ້ຜິດຫວັງເລີຍສຳລັບທາງດ້ານງານພາບ ງານສວຍ ງານແອນິເມຊັນສວຍ ງານພາບລະອຽດ ສີຄົມຊັດ ແບບສະບາຍຕາ ເວົ້າງ່າຍໆ. ສຳລັບເນື້ອຫາ ຫຼືວ່າເນື້ອເລື່ອງໃນພາກນີ້ເນາະ ຮູ້ສຶກວ່າເປັນການລຽງລຳດັບເຫດການມາດີເນາະ ແລ້ວກະປູເລື່ອງມາດີເລີຍ. ເຂົາເຈົ້າຈະມີແບບການສົ່ງ ຫຼືວ່າການຖິ້ມປົມອີ່ຫຍັງເລັກໆມາໄວ້ຕັ້ງແຕ່ຕົ້ນເນາະ ແລ້ວກະມາສະເຫຼີຍຄຳຕອບຕອນໄຄລແມັກຂອງເລື່ອງເນາະ. ອັນນີ້ຮູ້ສຶກວ່າເຮັດໃຫ້ເນື້ອຫາມັນກົມກ່ອມ ແລ້ວກະມີອິມແພັກດີ ທີ່ແບບມາສະເຫຼີຍທຸກປົມ ຫຼືວ່າທຸກປະເດັນໃນຕອນທ້າຍໆຂອງເລື່ອງ. ມັນແບບຮູ້ສຶກວ່າເນື້ອຫາມັນຄ່ອຍໆບິວເຮົາ ບິວເຮົາ ແບບຄ່ອຍໆບິວຂຶ້ນໄປເລື້ອຍ ແລ້ວກະມາຄາຍປົມໃນຕອນສຸດທ້າຍທີດຽວ. ອັນນີ້ກໍຮູ້ສຶກວ່າເປັນສະເໜ່ດີ. ມາອີກສິ່ງໜຶ່ງທີ່ຄິດວ່າເປັນສະເໜ່ຂອງພາກນີ້ ກໍຄືແບບຄວາມພີກຂອງເນື້ອຫາເນາະ ກໍຄືຕອນແລກໆອະ ຈາກທີ່ເບິ່ງໄປເຮົາບໍ່ຄິດວ່າມັນຈະພີກຂະໜາດນັ້ນ ກໍຄືເຮົາບໍ່ສາມາດເດົາເນື້ອຫາໄດ້ເລີຍ. ອັນນີ້ຄວາມຄິດເຫັນສ່ວນຕົວນະ ກໍຄືແບບບໍ່ສາມາດເດົາເນື້ອຫາໄດ້ເລີຍ. ທີ່ສຳຄັນພາກນີ້ທຸກຕົວລະຄອນເນາະ ໃນແກ້ງໂດຣາເອມອນ ບໍ່ວ່າຈະເປັນໄຈແອນ ຊູເນໂອະ ຊິຊູກະ ຫຼືວ່າໂນບິຕະເນາະ ກໍຄືທຸກຄົນມີບົດບາດ ທຸກຄົນມີບົດບາດສຳຄັນໃນພາກນີ້ເນາະ ໂດຍສະເພາະຊິຊູກະເນາະ ນາງເອກຂອງເຮົາ. ຮູ້ສຶກວ່າພາກນີ້ນ້ອງເປັນນາງເອກທີ່ແບບເປັນເດີແບກທີ່ສຸດເລີຍ ແບບແບກທຸກຄົນໄດ້ດີມາກ. ມິດຕະພາບຂອງທັງຫ້າຄົນກໍຍັງໜຽວແໜ້ນ ເປັນສິ່ງທີ່ແບບເບິ່ງແລ້ວກະເປັນຫຍັງທີ່ຄິດຮອດ ແລ້ວກະປະທັບໃຈພໍສົມຄວນເນາະ. ແລ້ວກະ ອໍ ແອບກະຊິບໃຫ້ພົກທິຊູໄປນະ ມັນຈະມີສາກຊຶ້ງປະກອບມານຳນິດໆນະ. ທີ່ທຶ່ງໄປກວ່ານັ້ນກໍຄືງານແອນິເມຊັນໃນພາກນີ້ເວີຍ ແບບຕອນທີ່ເປີດໂຕບອສອະ ເພາະວ່າພາກນີ້ມັນຈະມີລາສບອສຢູ່ຕົວໜຶ່ງເນາະ ທີ່ພວກໂນບິຕະຈະຕ້ອງໄດ້ໄປຈັດການ ກໍຄືສາກທີ່ບອສເປີດໂຕມາເວີຍ. ງານແອນິເມຊັນເຮົາແບບ ເຮົາຄິດວ່າແບບເບິ່ງ SAO ຢູ່ອະ ແບບເປີດໂຕໄດ້ອະລັງການ ແລ້ວກະພາບສວຍງານດີມາກ ພ້ອມທັງສຽງດົນຕີ ສຽງຊາວແທຣັກອີ່ຫຍັງຕ່າງໆອະ ມັນບິວມາກເວີຍ. ຮູ້ສຶກວ່າມັນແບບເປັນການປະສົມປະສານທີ່ລົງໂຕດີຂອງສາກຕໍ່ສູ້. ອັນນີ້ຄິດວ່າເປັນອີ່ຫຍັງທີ່ເຮັດມາໄດ້ເຖິງແກ່ນອີ່ຫຼີ ແບບມັນເຮັດໃຫ້ເຮົານຶກເຖິງພາກສົງຄາມຫຸ່ນຍົນ ຫຼືວ່າພາກເຈັດຜູ້ວິເສດເນາະ. ຖ້າຫາກວ່າໃຜໄດ້ຕາມພາກເກົ່າໆມາເນາະ ຫຼືວ່າສາມາດໄປຕາມເບິ່ງກໍໄດ້ເນາະ. ສອງພາກນີ້ເປັນອີກສອງພາກທີ່ແນະນຳຄືກັນເນາະ ເພາະວ່າເນື້ອຫາດຸເດືອດຄືກັນເນາະ. ທີ່ສຳຄັນເນາະ ຂອງວິເສດຂອງໂດຣາເອມອນພາກນີ້ ຮູ້ສຶກວ່າໃຊ້ຫຼາຍພໍສົມຄວນ ແລ້ວກະມີຂອງວິເສດໃໝ່ໆຫຼາກຫຼາຍອັນເລີຍເນາະ. ຮູ້ສຶກວ່າເນື້ອຫາໂດຍລວມຂອງມັນ ບໍ່ວ່າຈະເປັນງານພາບ, ງານແອນິເມຊັນ, ການປູເນື້ອເລື່ອງ ຫຼືວ່າການວາງປົມອີ່ຫຍັງຕ່າງໆ ຮູ້ສຶກວ່າມັນມີສະເໜ່ມາກໆເລີຍເນາະໃນພາກນີ້. ມັນໃຫ້ກິ່ນອາຍພາກເກົ່າໆໄດ້ແບບເນື້ອຫາແບບຄວາມແອບດາກນິດໆກັບພາກເກົ່າໆນະ. ອັນນີ້ຄິດວ່າພາກນີ້ເຮັດໄດ້ດີພໍສົມຄວນເລີຍເນາະ. ສຳລັບໃຜທີ່ຍັງບໍ່ໄດ້ໄປເບິ່ງເລື່ອງນີ້ ຫຼືວ່າໃຜທີ່ກຳລັງມີແຜນຈະໄປເບິ່ງເລື່ອງນີ້ເນາະ ກໍຄືແນະນຳເລີຍ. ບໍ່ຜິດຫວັງແນ່ນອນເນາະ. ຮູ້ສຶກວ່າພາກນີ້ປູແບບ ປູມາດຕະຖານມາດີຫຼາຍກວ່າທີ່ຄິດເນາະ ເຮັດໃຫ້ແບບສາມາດຄາດຫວັງກັບປີຖັດໄປໄດ້ເລີຍເນາະ. ໄດ້ຍິນຂ່າວມາຄ່າວໆເນາະ ກໍຄືແບບ Official ໄດ້ announce ອອກມາແລ້ວເນາະວ່າພາກຕໍ່ໄປຈະເປັນການ remake ຫຼືຈະເປັນພາກ Doraemon The Movie ຕະລຸຍປາສາດໃຕ້ສະໝຸດ. ສ່ວນຕົວຍັງບໍ່ໄດ້ເບິ່ງພາກເກົ່າ ຫຼືວ່າພາກ original ເລີຍເນາະ. ອັນນີ້ກະຄິດວ່າອາດຈະໄປຕາມເບິ່ງແນ່ນອນເນາະ ກ່ອນທີ່ພາກ remake ຈະເຂົ້າໃນປີໜ້າ 2026 ເນາະ. ກະຈະມີປະມານນີ້ເນາະ ສຳລັບຫົວຂໍ້ ຫຼືວ່າຄອນເທັນການຣີວິວໃນມື້ນີ້. ຖ້າຫາກວ່າໃຜມີຄວາມຄິດເຫັນ ຫຼືວ່າມີຂໍ້ມູນອີ່ຫຍັງເພີ່ມເຕີມທີ່ຢາກເສີມຕື່ມຈາກທີ່ອັນນີ້ເວົ້າໄປໃນເບື້ອງຕົ້ນ ສາມາດຄອມເມັນກັນໃຕ້ຄລິບໄດ້ເລີຍເນາະ. ເຮີ້ຍ ກະຈະມີປະມານນີ້ແຫຼະ ບາຍບາຍ ໄວ້ເຈີກັນຄລິບໜ້າເນາະ. ກະຈະພະຍາຍາມເຮັດຄລິບອອກມາໃຫ້ໄດ້ທຸກທິດເນາະ ຖ້າມີເວລາ. ເຮີ້ຍ ບາຍບາຍ.